ວິດີໂອນີ້ກໍຄືຊິພາທຸກຄົນມາເບິ່ງເບື້ອງການສະໝັກບັນຊີເທຣດໃນໂບຣກ MH Market ເຊິ່ງວ່າຫຼັງຈາກທີ່ວ່າເຮົາຄລິກເຂົ້າໃນລິງປຶບ ກໍຄືມັນຊິຣັນ ຫຼືວ່າໂຊໜ້ານີ້ຂຶ້ນມາ. ກໍລະນີທີ່ວ່າເຮົາບໍ່ລະອຽດນີ້ນະ ເຮົາກໍສາມາດປ່ຽນພາສາເປັນພາສາໄທໄດ້ນະ ໂດຍການປ່ຽນກໍຄືເຂົ້າໄປນີ້ນະ ເຂົ້າໄປປຶບ ຈາກນັ້ນກໍຄືເລື່ອນລົງ ຄລິກໃສ່ພາສາໄທປຶບ ຈາກນັ້ນກໍຄືກົດຄອນເຟີມນີ້ນະ ກົດເຂົ້າໄປ ຈາກນັ້ນກໍຄືມັນກໍຊິເປັນພາສາໄທຂຶ້ນມາໃຫ້ເຮົາ. ກໍລະນີທີ່ວ່າເຮົາຊິເປີດບັນຊີກໍຄືຄລິກເປີດນີ້ເລີຍນະ ມັນຊິບອກລາຍລະອຽດກໍຄືລູກຄ້າໃໝ່ ລົງທະບຽນ ແລະ ເປີດບັນຊີ ກໍຄືຄລິກບ່ອນເປີດນີ້ເລີຍ. ຄລິກເຂົ້າໄປປຶບ ກໍຄືພວກນີ້ກໍຄືມັນຊິເປັນເບື້ອງຂໍ້ມູນນະ ເຊິ່ງວ່າຫ້ອງແລກກໍຄືຊິເປັນເອີ້ນວ່າປະເທດ. ກໍລະນີທີ່ວ່າມັນຂຶ້ນລາວຈັ່ງຊີ້ ເຮົາກໍບໍ່ແປງ, ແຕ່ກໍລະນີທີ່ວ່າມັນບໍ່ຂຶ້ນ ເຮົາກໍມາຄລິກດ້ານນີ້ ແລ້ວກໍເລືອກລາວນະ. ຄລິກເຂົ້າໄປປຶບ ມັນກໍໂຊປະເທດ ກໍເລືອກລາວເອົານະ. ຕໍ່ມາກໍຄືຊິເປັນຊື່ນະ ກໍຄລິກເຂົ້າໄປ ເຊິ່ງວ່າຊື່ນີ້ຕ້ອງໃສ່ເປັນພາສາອັງກິດ ປ້ອນເຂົ້າໄປ ນາມສະກຸນພ້ອມ ເອີ້ນວ່າຊື່ກໍຄືຕ້ອງຕົງກັບຂໍ້ມູນຕົວທີ່ວ່າເຮົາຊິໃຊ້ KYC ນັ້ນເອງ. ແລ້ວຫ້ອງຕໍ່ມາກໍຄືຊິເປັນເບື້ອງໝາຍເລກໂທລະສັບນະ ກໍປ້ອນເຂົ້າໄປ. ແລ້ວຫ້ອງຕໍ່ມາກໍຄືຊິເປັນເບື້ອງ ເອີ້ນວ່າຕົວນີ້ເນຍກໍຄືຊິເປັນລະຫັດ ເວົ້າຜິດທຸກຄົນ. ຕໍ່ມາກໍຄືຊິເປັນອີເມວນະ ອີເມວຂອງເຮົາ ຈັ່ງໃດກໍໃສ່ຕາມນັ້ນ. ອັນນີ້ກໍຄືເປັນເມວຂອງພອນເອງ. ເຊິ່ງວ່າເມວນີ້ນະ ກໍລະນີທີ່ວ່າເຮົາບໍ່ມີ ເຮົາກໍສາມາດສະໝັກໄດ້ນະ ສະໝັກເມວໃໝ່ໄດ້. ຈາກນັ້ນກໍຄືຫ້ອງຕໍ່ມາກໍຄືຊິເປັນ ເອີ້ນວ່າລະຫັດຢືນຢັນອີເມວ. ຫ້ອງນີ້ນີ້ນະ ຄວາມໝາຍກໍຄື ຫຼັງຈາກທີ່ວ່າເຮົາປ້ອນອີເມວປຶບ ກໍຄືກົດສົ່ງປຶບນີ້ນະ ມັນຊິສົ່ງຂໍ້ຄວາມ ເອີ້ນວ່າລະຫັດທາງຂໍ້ຄວາມອີເມວ. ຈາກນັ້ນກໍຄືຄັດລອກ ຫຼືວ່າພິມໃສ່ຫ້ອງນີ້. ແຕ່ມັນມີເວລາກຳນົດ ເຊິ່ງວ່ານະຕອນນີ້ນີ້ນະ ພອນຊິມາປ້ອນຂໍ້ມູນຢູ່ດ້ານລຸ່ມກ່ອນ ແລ້ວກໍຈັ່ງຊິເອີ້ນວ່າກົດສົ່ງ ແລ້ວກໍເອົາລະຫັດມາວາງນີ້ນະ ເພາະວ່າມັນມີເວລາກຳນົດ ຢ້ານບໍ່ທັນ. ຫ້ອງຕໍ່ມາກໍຄືຊິເປັນລະຫັດຜ່ານ ກະເຮົາຕ້ອງການລະຫັດຜ່ານອີ່ຫຍັງກະປ້ອນໃສ່ນະ ເຊິ່ງວ່າລະຫັດຕົວນີ້ກໍຄືເອີ້ນວ່າເປັນລະຫັດລັອກອິນນັ້ນເອງ. ສ່ວນນີ້ພອນກໍຊິບັງນະ. ຈາກນັ້ນຫ້ອງຕໍ່ມາກໍຄືເອີ້ນວ່າເປັນຢືນຢັນລະຫັດ ກະໃສ່ແບບຄືກັນ ຕົວທີ່ວ່າເຮົາໃສ່ດ້ານເທິງນະ. ແລ້ວກະບັດນີ້ກໍຄືມາກົດສົ່ງນີ້ນະ ສົ່ງປຶບ ຄລິກຢືນຢັນອີກຄັ້ງ. ຈາກນັ້ນກໍຄື ຕົວນີ້ກໍຄືຄ້າຍໆແບບວ່າມັນເປັນ ໃຫ້ເຮົາຢືນຢັນນະ ເຮົາກໍກົດເຂົ້າໄປ. ຈາກນັ້ນກໍຄືມັນໂຊເວລານີ້ຂຶ້ນມາ ພຽງແຕ່ລໍ ແລ້ວກໍໄປເອົາລະຫັດທີ່ວ່າມັນສົ່ງທາງຂໍ້ຄວາມອີເມວ. ເຮົາກໍສາມາດເຂົ້າໄປກ່ອງຂໍ້ຄວາມອີເມວໄດ້ເລີຍ. ເຂົ້າໄປປຶບ ສະແດງວ່າມັນຊິເປັນຂໍ້ຄວາມຕົວນີ້ ຄລິກເຂົ້າໄປ. ຈາກນັ້ນກໍຄືມັນຊິເຫັນລະຫັດໂຄດນີ້ນະ ກໍຄືເປັນລະຫັດຕົວນີ້ ເຊິ່ງວ່າເຮົາສາມາດຄັດລອກ ຫຼືອາດຊິພິມກໍໄດ້ ແຕ່ວ່າທາງນີ້ຄັດລອກ ແລ້ວກໍມາວາງໃສ່ນີ້ ວາງປຶບ ແລ້ວກໍກົດເປີດບັນຊີ. ລືມທຸກຄົນ ກໍຄືຕ້ອງໄດ້ຄລິກນີ້ນະ ເອີ້ນວ່າຍອມຮັບເງື່ອນໄຂ ຄລິກທັງສອງຫ້ອງ ແລ້ວກໍກົດເປີດບັນຊີ. ຈາກນັ້ນກໍຄືມັນຊິເດ້ງມາໜ້ານີ້ ເຊິ່ງວ່າຂໍ້ມູນພວກນີ້ກໍຄື ຢ່າງເຊັ່ນຊື່ ຫຼືວ່າເບີໂທລະສັບ ມັນເປັນຊື່ທີ່ວ່າເຮົາປ້ອນກ່ອນໜ້ານີ້. ຈາກນັ້ນກໍຄືມາໃສ່ເພດນີ້ ເພດຍິງເພດຊາຍກໍໃສ່ຕາມນັ້ນເລີຍ. ຕໍ່ມາກໍຄືເປັນວັນເດືອນປີເກີດ. ວັນເດືອນປີເກີດ ຜູ້ໃດເກີດເດືອນໃດ ຫຼືວ່າປີໃດກໍໃສ່ຕາມນັ້ນເລີຍ. ຈາກນັ້ນກໍຄືກົດຢືນຢັນ. ສ່ວນເມືອງກໍຄືເມືອງທີ່ວ່າເຮົາຢູ່ ແຕ່ວ່າຕ້ອງໃສ່ເປັນພາສາອັງກິດ. ສ່ວນລະຫັດໄປສະນີກໍຄື ເອີ້ນວ່າລະຫັດໄປສະນີ ເຮົາກໍສາມາດເຊັກຢູ່ເຟສກໍໄດ້ ພິມລະຫັດໄປສະນີ ມັນກໍໂຊຂຶ້ນ. ຈາກນັ້ນກໍຄື ຕໍ່ມາກໍຄືພື້ນທີ່ທຳງານນີ້ນະ ກໍເລືອກ ເຊິ່ງວ່າພວກນີ້ນີ້ນະ ເຮົາກໍສາມາດເລືອກໃສ່ໄດ້ ຢ່າງເຊັ່ນ ພອນຊິໃສ່ບໍລິການການສຶກສາ ກໍກົດຢືນຢັນໄປ. ສ່ວນແຫຼ່ງເງິນທຶນກໍສາມາດເລືອກໄດ້ ລາຍໄດ້ຈາກທຸລະກິດບໍ ກໍຢືນຢັນໄປ. ອັນນີ້ກໍຄືເປັນ ເອີ້ນວ່າຍອດ ເຮົາກໍສາມາດເລືອກໄດ້. ຕໍ່ມາກໍຄື ເອີ້ນວ່າຕົວນີ້ນີ້ ເຮົາຕ້ອງໄດ້ຄລິກ ฉัນไม่มีหมายเลขประจำตัวผู้เสียภาษีນະ ຄລິກເຂົ້າໄປ ແລ້ວກໍມາເລືອກຕົວແລກເລີຍ ປະເທດฉัນไม่ได้ให้หมายเลขประจำตัว ຄລິກເຂົ້າໄປ. ຈາກນັ້ນກໍຄືກົດຖັດໄປນະ. ຂັ້ນຕອນນີ້ມັນກໍຊິຖາມລາຍລະອຽດ ຢ່າງເຊັ່ນນະ ຂໍ້ໜຶ່ງກໍຄືມີປະສົບການເທົ່າໃດ ເຮົາອາດຊິໃສ່ 1 ຫາ 3 ປີ ຫຼືວ່ານ້ອຍກວ່າກໍໄດ້. ຕໍ່ມາກໍຄື ເອີ້ນວ່າເປົ້າໝາຍ ເຮົາກໍສາມາດອາດຊິໃສ່ເປັນສ້າງລາຍໄດ້ກໍໄດ້. ສ່ວນອັນນີ້ກໍຄືຝາກ ເຮົາອາດຊິໃສ່ເລືອກຕົວໃດກໍໄດ້ນະ. ຈາກນັ້ນກໍຄື ຫຼັງຈາກທີ່ວ່າເຮົາເລືອກຂໍ້ມູນອີ່ຫຍັງຕ່າງໆຮຽບຮ້ອຍ ຈາກນັ້ນກໍຄືກົດຖັດໄປ ແລ້ວກໍກົດຢືນຢັນອີກຄັ້ງ. ຕົວນີ້ກໍຄືຕ້ອງໄດ້ເລືອກນີ້ ຄລິກເຂົ້າໄປ Standard ນີ້ ຈາກນັ້ນກໍເລືອກນີ້ ຈາກນັ້ນກໍຄືກົດຢືນຢັນນະ. ຫຼັງຈາກທີ່ວ່າຢືນຢັນປຶບ ເອີ້ນວ່າຮອດຂັ້ນຕອນນີ້ກໍສະແດງວ່າເຮົາສະໝັກສຳເລັດ. ສ່ວນຂັ້ນຕອນນີ້ກໍຄືຊິເປັນເບື້ອງການ KYC ຫຼືວ່າຢືນຢັນຕົວຕົນນັ້ນເອງນະ. ເຊິ່ງວ່າເຮົາສາມາດຢືນຢັນຕອນນີ້ກໍໄດ້ ຫຼືອາດຊິຢືນຢັນ ຫຼືວ່າອອກຈາກໜ້ານີ້ແລ້ວກໍເຂົ້າຢືນຢັນໃໝ່ກໍໄດ້. ດຽວພອນຊິລອງອອກ ແລ້ວກໍລັອກອິນໃຫ້ທຸກຄົນເບິ່ງ. ເຊິ່ງວ່າເຮົາຄລິກ ເອີ້ນວ່າຄລິກບ່ອນພອນຄລິກເມື່ອກີ້ ກໍຄືມັນຊິຣັນມາຫາໜ້ານີ້. ກໍສະແດງວ່າ ນະ ທີ່ນີ້ເຮົາສະໝັກບັນຊີສຳເລັດ ແຕ່ກໍຄືຍັງບໍ່ທັນໄດ້ KYC. ເຊິ່ງວ່າວິທີການ KYC ນີ້ນະ ເຮົາກໍຄລິກເຂົ້າໄປ ການຢືນຢັນໂປຣໄຟລ໌ນີ້ນະ. ແຕ່ວ່າ ນະ ທີ່ນີ້ດຽວພອນຊິເອີ້ນວ່າເຮັດຄລິບແຍກຕ່າງຫາກນະ ເພື່ອວ່າໃຫ້ທຸກຄົນລະອຽດ ເພາະວ່າຄລິບນີ້ມັນກໍຍາວແດ່. ດຽວເຈີກັນຄລິບຕໍ່ໄປ.